ເບື້ອງດຽວກໍໄດ້. ສູບນ້ຳໃສ່ໜ້ອຍໜຶ່ງ. ນ້ຳມັນຫຼາຍເນາະ. ເອີ ໂຄເລ ໂຄເລ. ເຊີແລ້ວເຂົ້ານະ ເຊີ ເຊີແລ້ວ. ເອີ ໄປໜຶ້ງນຳ ຈັກໜ້ອຍນ້ຳໝໍ້ໜຶ້ງບົກກ່ອນແລ້ວເບິ່ງເດີ ຢ້ານມັນນ້ອຍໂພດ. ບໍ່ ອ້າຍໄມ່ໄດ້ກິນເຂົ້າມາແຕ່ບ້ານນະ. ຂ້ອຍຍັງບໍ່ທັນກິນເຂົ້າມານີ້ ເຫັນບໍ່ ຂ້ອຍຈົນຈ່ອຍນີ້ ຂ້ອຍອົດ. ບຸນມີ ບຸນມີ. ໃສ່ວ່າຊິເອົາເພິ່ນເດ້. ແຕ່ກີ້ຂ້ອຍຕຸ້ຍຍ້ອນຂ້ອຍໄດ້ກິນເຂົ້າ ບໍ່ມີເຂົ້າກິນຄືກັນ ຈ່ອຍເລີຍນີ້. ຄ່ອຍໆຕິ ເບົາໆ. ເອີ ບຸນທະວີໄປໃສ? ບຸນທະວີມາແລ້ວບໍ່? ລາວນອນທີ່ບໍ່ຄືນນີ້? ບໍ່ ນອນຄົນດຽວຄືເກົ່າ. ເອົາ ແຕ່ວ່າລາວມາແລ້ວ. ມາແລ້ວ. ເອົາ ລາວບໍ່ໄດ້ເຮັດວຽກຊ່ອຍພໍ່ຊ່າງບໍ່? ບໍ່ ຢ້ານ ຢ້ານ. ເອີ ປະພໍ່ຊ່າງເຮັດຜູ້ດຽວ. ຖ້າມັນບໍ່ແມ່ນ ໃຊ້ຄວາມຄິດເຫັນ. ຫາໄມ້ເລົາແຕ່ມັນລົມໂຕນີ້ ໂດຍ ນີ້ ແລ້ວມາພຸນນີ້ ນັອດຫັນ ແລ້ວກໍເອົາໂຕນີ້ມາຊົບໃສ່ນີ້ ໂດຍພໍ່ ຊົບແລ້ວກໍຫັນນັອດໃສ່ອີກ ສອງອັນ ໂອເຄ ບໍ່ໄດ້ຊື້ໃໝ່ອີກໂຕນີ້. ເອີ ບໍ່ ແດກເຂົ້າໄປມັນຄຸ້ມໄປເລີຍ ມັນກໍແໜ້ນເລີຍ ເລົາໄມ້. ໂດຍ ກໍແມ່ນຢູ່. ອ້າວ ນີ້ ນີ້ ນອນຈັບບາດນີ້. ສະບາຍດີເດີ ພໍ່ແມ່ພີ່ນ້ອງລູກປ້າເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງເດີ ພໍ່ແມ່ພີ່ນ້ອງ. ມື້ນີ້ມາເຮືອນນ້ອງສາຍຟ້າ ພໍດີນັດກັນກັບບ່າວບີ້ ພໍ່ແມ່ພີ່ນ້ອງເນາະ. ບ່າວນົງກໍໄດ້ມາເຮັດສ້ອມບາດານໃຫ້ນ້ອງສາຍຟ້ານັ້ນແຫຼະ ພໍດີບ່າວບີ້ເພິ່ນນັດກັນນະ ພໍດີວ່າເພິ່ນໃຫ້ສ້ອມນ້ຳບາດານ ບ່າວນົງກໍເລີຍວ່າໂອເຄ ມື້ນີ້ວ່າງກໍເລີຍມາຫາເພິ່ນ ພໍ່ແມ່ພີ່ນ້ອງ. ບັນຍາກາດຊ່ວງເຊົ້າກໍເລີ່ມຮ້ອນ ພໍ່ແມ່ພີ່ນ້ອງ. ມື້ນີ້ກໍເປັນວັນທີ 12 ບໍ ປະມານນີ້. ໄປເບິ່ງບັນຍາກາດນຳກັນ ພໍ່ແມ່ພີ່ນ້ອງ. ບັນຍາກາດຢູ່ເຮືອນນ້ອງສາຍຟ້າຕອນເຊົ້າໆ ພໍ່ແມ່ພີ່ນ້ອງ ກໍຊິປະມານນີ້ແຫຼະ. ພໍດີນ້ອງສາຍຟ້າເພິ່ນກະກຳລັງຈະໜຶ້ງເຂົ້າເປົ່າໄຟໃນຊ່ວງເຊົ້າ. ໜຶ້ງເຂົ້າເປົ່າໄຟ ທາງກຸ່ມບ້ານເພິ່ນກໍກຳລັງທຳຄວາມສະອາດຖະໜົນຫົນທາງ ຕັດຍຸງຕັດໄມ້ອອກ ໃຫ້ມັນແປນ ໃຫ້ມັນທິວທັດ. ແອ້ມຕໍ່ກັບຫ້ອງນ້ຳກໍໄດ້. ແມ່ນໆ ແອ້ມຕໍ່ກັບຫ້ອງນ້ຳ ເອົາຜ້າ ຊື້ຜ້າກະດາດມາເລີຍວ່າ ດຽວໄປຖາມກ່ອນ ຖາມລາຄາກ່ອນ. ໄປນຳກັນໄດ໋. ບໍ່ໃຫ້ໄປດອກ. ໄປມາສົ່ງຕຸ້ຍ. ເບິ່ງນີ້ພໍ່ ພໍ່ເພິ່ນດັງໄຟ ຢ້ານແຕ່ຄົນບໍ່ຮູ້ເດ້ນະ ແປກໜ້ານຳນະ. ເອີ ສະບາຍດີເດີ ບ່າວບີ. ໂອ້ຍ ສະບາຍດີເດີ. ສະບາຍດີ. ສະບາຍດີນ້ອງສາຍຟ້າ. ປິດແລ້ວ ປິດແລ້ວກໍ ສະບາຍດີລະ. ນ້ຳໃສ່ໝໍ້ແລ້ວກໍມາຄາດ. ຕິດແລ້ວຕິສາຍຟ້າ? ຕິດແລ້ວ. ເອີ ເອົານ້ຳມາໄວ້ລະໄວ້. ເອົານ້ຳໃສ່ ເອົານ້ຳມາແລ້ວກະຄ້າງດັງ ໃສ່ໝ້າເຂົ້າສານບໍ່ມື້ນີ້ລະ? ເອີ ດັງເຂົ້າ ໜຶ້ງເຂົ້າສານ. ໝໍ້ໂຕໃດບໍ່ ໂຕໃດກໍຄືວ່າບິບ້ຽວໄປເລີຍ. ງົວຢຽບ ງົວປາກາຍ. ເອີ ເຮັດຮູ້ເລື່ອງເລີຍ. ເອົາໄວ້ໃນມັນກໍບໍ່ຢຽບ. ເອີ ມິດດຽວມັນເຮັດ. ເອົາຢູ່ເທິງນີ້ກໍໄດ້. ຫາກະຊິໜຶ້ງເຂົ້າບໍ່? ເອົາໂຢ ສະບາຍດີເດີ ເດີ ຫາກະຊິໜຶ້ງເຂົ້າ. ມາພໍ້ກັບທາງອ້າຍໆເພິ່ນນີ້ແຫຼະພໍ່ພີ່ນ້ອງ. ໄປເອົານ້ຳ. ເຮົາຢຽບຖືກຢູ່ ເກີບກໍບໍ່ໃສ່. ພໍດີ ເອົານ້ຳມາ ໄລ່ເລ່ຍກັນນີ້ແຫຼະ. ລ້າງແລ້ວກໍເອົານ້ຳໃສ່ ມາຄາດໃຫ້ມັນພົ້ນ ເກີບເຂົ້າໄປ. ໄປ ຮະ? ໄປ ໃຫ້ມາເບິ່ງນ້ຳນີ້ບໍ່? ໄປນຳກັນ. ເອີ ໄປຊັ້ນ. ໂດຍພໍ່ ເຮົາຄືແປະວ່າ ໃສ່ຄືວ່ານ້ຳບາດານເພອີກແລ້ວ. ເພື່ອແລ້ວເຮົາ ຕົກແຮງ. ເອີ ສູບຄ່ອຍໆບໍ່ໄດ້ບໍ່? ຄ່ອຍບໍ່ໄດ້. ຢ້ານມັນບໍ່ອອກ. ໄອ້ບີບອກ ໄອ້ບີຢາກເຂົ້າ. ຄືເຫັນບ່າວຕາເພິ່ນມາບໍ່? ເອີ ເດຕັດອອກແລ້ວທໍ່ຕົວນີ້. ເອີ ຕັດແລ້ວເອົາເກົ້າມັນເຊື່ອມໃສ່ ເອົາໄປເຊື່ອມໃສ່ນຳ. ໄດ້ແລ້ວບໍ່ນີ້? ໂອ້ ທໍ່ແລ້ວ. ເອີ ເອົາ ສະບາຍດີເດ້. ສະບາຍດີ. ເອີ ຄືບໍ່ເອົາຂໍ້ງໍສາມທາງໃຫ້ເພິ່ນໃສ່ເລີຍຊັ້ນ? ກະເຊີນໄດ້ຕັດແລ້ວເນາະ. ຕັດແລ້ວບໍ່ນີ້ຮະ? ເລີຍຕັດແລ້ວ ເອົາອອກໄດ້ຄືເກົ່າ. ອໍ ແລ້ວຕໍ່ມາອີກ. ມັນຫຼຸດເດ້ ມັນຫຼຸດເດ້. ມັນມີໄມ້ເດ້ນີ້ນະ. ບໍ່? ໂດຍ. ໂອ້ ແຕ່ພໍມັນຊິຫຼຸດ ເຮົາເຮັດໄມ້ກ່ອນ ເຮົາກໍຈັບໄມ້. ຄ່ອຍເດີ ຄ່ອຍເດີ. ທາງເອົາ ທາງເອົາເນາະ. ມັນບໍ່ຫຼຸດ. ບໍ່ແມ່ນກາວນີ້ຍັງບໍ່ ກາວ? ຍັງເດ້. ເອີ ຍັງແຕ່ຂວດບໍ່ຈັກ. ຍັງ ໂລດແທ້ ໂລດແທ້ບໍ່? ໄອ້ບິກຍັງໄດ້ຄ່າພາສີເຮົາຢູ່. ຄ່າພາສີນະ ຄ່າພາສີຫຍັງ? ເຮົາຊ່ວຍຖືໝໍ້ໄຟຈົນໝົດ. ບໍ່? ແມ່ນເພິ່ນລະຕິດແກມ. ເອົ້າ ໄປ ໂອ້ ສີໜຶ້ງເຂົ້າ ໝໍ້ໜຶ້ງ ປາໂຕ ນ້ຳຈັກເຄິ່ງໜຶ້ງ ຈັກຊ່ຳໃດ. ບໍ່? ຖ້າດົນ ຖ້າຫຼາຍໆກໍຫ້ອຍນານສຸກເດ້. ຖ້າມັນຊືດ ບໍ່? ໂອ້ ລາວຮູ້ຈັກວ່າມັນຊືດ. ເອີ ຫຼາຍບໍ່? ເບິ່ງແດ່ ເບິ່ງ ເດ້ ຄັນນີ້ ເອີ ຂະໜົມບໍ່ນີ້? ອັນໃດ ສຸກໄວ້ ກິນ ຂະໜົມເປັນສອບຜູ້ໃດ ກິນແລ້ວຊິເຮົາ ເນາະ. ຂະໜົມຍັງບໍ່ທັນໄດ້ກິນຊ້ຳ. ແຮງຄົນຫິວເຂົ້າມາແຕ່ເຮືອນນີ້ ເຂົ້າທີ່ເຂົ້າທາງເລີຍນະ. ໂອ້ຍ ສະບູກໍຕົກເບິດຫາເລີຍ. ປັບແມ່ນຫັ້ນແຫຼະ ໄປດີກວ່າ. ເອີ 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 ໄປເຈົ້າໄດ້. ເອົ້າ ເພື່ອນນ້ອງ ມາເບິ່ງນ້ອງເພິ່ນເຮັດຢູ່ຄົວກິນ. ປາດໂຕ ເປົ່າ ເປົ່າ ເປົ່າ. ໂອ້ຍ ມັນເປັນທາດແລ້ວ. ບໍ່ເປົ່າບໍ່ສຸກເດ້. ອີຫຍັງອັນນີ້ ຖ່ານບໍ່? ຖ່ານ. ເປົ່າແຮງເບິດເອົາ. ຄືປົກຖ່ານໄວ້? ປົກຢ້ານມັນເສຍ. ຢ້ານມັນ ເອົາ ແກະ ແກະ ແກະ. ເຈົ້ານັ້ນແກະ. ຂ້ອຍຄາຈັບໂທລະສັບ. ມາຈັບໃຫ້. ບໍ່ ແກະ. ເຈົ້ານັ້ນແກະ. ແກະເອົາ. ບໍ່ ເຈົ້ານັ້ນແກະ. ເປົ່າຕິ ໄຟບໍ່ຂຶ້ນລຸກເດ້ນີ້ ມັນຊິໄດ້ກິນ. ໂອ້ ຊິແກະຂະໜົມເພື່ອກິນເອົາແລ້ວນີ້. ໂອ້ ແນວນີ້ເນາະ. ເອີ ເພິ່ນປັ່ນກິນເຂົ້າ. ໄຟເຈົ້າຄືມັນມອດໝົດແຫຼະນະ. ເປົ່າໄວ້. ໂອ້ ມັນຕິດຖ່ານເນາະ ຕິດຖ່ານຢູ່. ໂອ້ ມາກໍຕ້ອນຮັບກັນໂລດເນາະ. ຈ່ອຍກວ່າເກົ່າ ມັນຍັງບໍ່ຈື່ມາບັດນີ້. ຈ່ອຍບໍ່? ໃສ່ເສື້ອອັນນີ້ມັ້ງ ເປັນນຳໃສ່ເສື້ອນ້ອຍ. ແມວ ແມວ ແມວ. ແຕ່ກ່ອນມີແຕ່ໃສ່ເສື້ອຕົວໃຫຍ່ ປົກກະຕິຂ້ອຍກໍຈ່ອຍຢູ່ແລ້ວ. ຄີບ ບໍ່ແມ່ນພໍ່ໝໍ. ເອົາ ວ່າຊິໃຫ້ໄປ ເບິ່ງ ເບິ່ງ ຊິເອົາອັນນີ້ໃສ່ ນີ້ ມັນບໍ່ໄໝ້ພີ່ນ້ອງສາຍຟ້າ. ເອີ ເອີ ອີກໍມັນຊິແຕກແລ້ວນະ. ບໍ່ ຖ່ານບໍ່ດີບໍ່? ແຕ່ກີ້ຫັ້ນພາກັນຢູ່ນີ້ຝົນຕົກຫ້າມຢູ່ບໍ່? ຍາມຝົນຕົກກໍຢູ່ບໍ່ໄດ້ເນາະ. ເອີ ຖ້າມັນບໍ່ຕົກກໍບໍ່ໄດ້ເຮືອນ. ເອີ ຕອນນີ້ເຮົາມາຖ່າຍຄລິບຕອນມັນຕົກ. ຕອນມັນ ທຳອິດເລີຍມັນ. ເອີ ເພິ່ນມາຖ່າຍຕອນຝົນຕົກ. ເອີ ຄັນມາຖ່າຍຕອນຮ້ອນນີ້ແລ້ວເລີຍເນາະ. ແລ້ວກໍ ແລ້ວ ເອີ ໄປເປັນຝາກເງິນມາໃຫ້ເລີຍ ເງິນເລີຍ. 10 ລ້ານ. ຖ້າຊັ້ນເຈົ້າກໍຊິໄດ້ຢູ່ກະຕ໊ອບນ້ອຍໆນີ້ໄດ້ຢູ່ເນາະ. ເອີ ຍັງວ່າເປັນຍ້ອນບຸນບັກຫຳແລ້ວ. ບຸນ ບຸນມີແຫຼະ ມັນຈັ່ງໄດ້ກິນ. ຢູ່ດີ. ເພິ່ນລະສານເຮັດບ່ອນດັງໄຟນີ້. ເອົາ ປັດ ຫວີ ຫວີ ເຮັດນີ້ໄດ້ເມື່ອຍກວ່າ. ອັນນີ້ນະ ຫວີໄວ້ ຫວີ. ພີ່ ເຮົາຊິເຮັດບ່ອນດັງໄຟຢູ່ຫ້ອງນ້ຳ. ບໍ່? ໂດຍ ເອົາ ຍັງຊວນເຮົາມາ ຫວີ ເຮົາຈະຊວນຈະມານະ. ຫວີ ຫວີ. ບໍ່ຢູ່ເລີຍ. ເອົາໝໍ້ ເອົາໝໍ້ໃສ່ ເອົາໝໍ້ໃສ່ ມັນຈັ່ງບໍ່ແຕກ ມັນຈັ່ງແຕກບໍ່ອອກນອກ. ເອົາໝໍ້ໃສ່ໄໝ? ນະ ລົມມາລົມກໍພັດຕົວະ. ເອີ ຜ່າເຄິ່ງໄປເລີຍ. ເພື່ອຊິໄດ້ກິນເນາະ. ໂອ້ຍ ເດັກນ້ອຍ ເອົາຫວີໄປ ເປົ່າລົມ ມັນລົມປາກເປົ່າ ຂຶ້ນກໍໄດ້ ແຕ່ວ່າມີຮັກຕອນນີ້ ມັນຊິໄດ້ກິນເຂົ້າ ຄັນຊາແບບນີ້ ບໍ່ຫຳ ເປັນຕາຊິໄດ້ກິນເຂົ້າຢູ່ບໍ່? ບໍ່ ອ້າຍໄມ່ໄດ້ກິນເຂົ້າມາແຕ່ບ້ານນະ ຂ້ອຍຍັງບໍ່ທັນກິນເຂົ້າມານີ້ ເຫັນບໍ່ ຂ້ອຍຈົນຈ່ອຍນີ້ ຂ້ອຍອົດ ເດັກມາບຸນເດ້ ບຸນມີ ບຸນມີ ໃສ່ວ່າຊິເອົາເພິ່ນເດ້ ແຕ່ກີ້ຂ້ອຍຕຸ້ຍຍັງ ຂ້ອຍໄດ້ກິນເຂົ້າ ບໍ່ມີເຂົ້າກິນຄືກັນ ຈ່ອຍເລີຍນີ້ ຄ່ອຍໆຕິ ເບົາໆ ບຸນທະວີໄປໃສ? ບຸນທະວີມາແລ້ວບໍ່? ລາວນອນທີ່ບໍ່ຄືນນີ້? ບໍ່ ນອນຄົນດຽວຄືເກົ່າ. ເອົາ ແຕ່ວ່າລາວມາແລ້ວ ມາແລ້ວ. ເອົາ ລາວບໍ່ໄດ້ເຮັດວຽກຊ່ອຍພໍ່ຊ່າງບໍ່? ບໍ່ ຢ້ານ ຢ້ານ ປະພໍ່ຊ່າງເຮັດຜູ້ດຽວ. ຖ້າມັນ ເອົາແມ່ນແຫຼະ ຖ່ານ ຖ້າມັນແຕງເອງ ມັນ ເຜື່ອມັນຊິສຸກຫຳ ເຜື່ອມັນຊິຮ້ອນ ໂອ້ ຮີບເປົ່າໂລດ. ແຮງເບິດລະ ຂ້ອຍຫິວເຂົ້າເລີຍນີ້ ເລັວໆ ຫິວເຂົ້າເລີຍເນາະ ວ່າໃສ່ບາດ ຫິວເຂົ້າເລີຍເນາະ ທໍລະມານໃສ່ຟ້າກັນ ຫາຫິວເຂົ້ານີ້ ວ່າຊິມາກິນເຂົ້ານຳນີ້. ວ່າຊິເຫັນບຸນທະວີກໍບໍ່ເຫັນຊ້ຳເນາະ. ເພິ່ນຈະແຊໃຫ້ເບິ່ງຢູ່ເດ້ຊະ ເພິ່ນຊິມາພີ້ແລ້ວ ຜູ້ສາວຈອງໄວ້ບໍ່? ໂອ້ຍ ຢູ່ຜູ້ນີ້ຜູ້ສາວຈອງໄວ້ເດ້ເລີຍເນາະ. ເບິ່ງຊີວີເດີ ຈອງກະດອກວ່າສາຍຟ້າວ່າ ບຸ້ມຂຶ້ນລົດເລີຍ. ໂອ້ຍ ເຈົ້າບໍ່ໃຫ້ມັນຫັນໃຈໄດ້ເລີຍ ຄືຄົນເລີຍ. ເອົາຖ່ານໃສ່ ໃສ່ ໃສ່ ມັນຫັນໃຈບໍ່ໄດ້ ມັນຈັ່ງຊິລວກເລີຍ. ມັນຮ້ອນໄວເດ້ ມັນຫັນໃຈໄດ້ແລ້ວແຫຼະ ມັນຈັ່ງດີ. ເສື້ອຂາວນີ້ມາແລ້ວ ມາແລ້ວ ແລ້ວ ມາແຕ່ມື້ ມີແຕ່ເສື້ອ ມາແຕ່ມື້ຄືນ ມີແຕ່ເສື້ອໃສ່ຫວດເນາະ ໃສ່ຫວດຕົວນີ້ບໍ່? ໂດຍ ນີ້ ໂອ້ຍ ນ້ອງບໍ່ທັນຂາດຄຳ ເມົາຕົວດຽວ ຫົວນຳເຈົ້າ. ທາງນີ້ເດ້ ໄຟດາດ ແຊ່ນ້ຳບໍ່ນີ້? ລ້າງນ້ຳແລ້ວກະເຊືອກເຂົ້າເລີຍ. ເຂົ້າແຂງເດ້ນີ້ ຫວດເຂົ້າມັນແຂງ. ແຊ່ນ້ຳແລ້ວເອົາເຂົ້າໃສ່ເດີ. ໄປນຳກັນນີ້. ທ່ຽວໄປທ່ຽວມາເຮົາ. ທ່ຽວໄປກະທ່ຽວຊັ້ນເນາະ. ມັນໄກເນາະ ຄັນເຈົ້າດັງໄຟຢູ່ທາງນັ້ນນີ້ ໂອເຄ ພໍດີເລີຍເນາະ. ແລ້ວເພິ່ນຊິພາຍ້າຍໄປດັງຢູ່ພຸ້ນບໍ່? ຕໍ່ໜ້າເຂົ້າຫ້ອງນ້ຳ ຫ້ອງນ້ຳ. ໂດຍ. ເອົາຫຍັງໄປເຖິງສອງຄັນຕິ. ເຈົ້າກໍວ່າໃຫ້ວ່າດົກເວ ເຈົ້າກໍເວຄັນດຽວ ເຈົ້າກໍວ່າດົກຄືເວດີໆ ທາງຫຼັງກໍ ເຮັດຄືລົດອັນນັ້ນເລີຍບໍ່? ໂດຍ. ຄື ມັດຫົວມັດທ້າຍບໍ່? ໂດຍ. ດີເລີຍແຫຼະ ຊິໄດ້ລົງຈາກຄອກມາເຈີ. ຄັນເອົາຫູໄດ້ ຄັນເຈົ້າບໍ່ຢາກ ເຈົ້າກໍເອົາເຮືອນລົດໄຖເດ້ ໄປວັດ ໃສ່ລົດຈັກເຈົ້າ. ເອົາລົດຈັກແກ້ບໍ່? ໄປເອົາເຂົ້າມາເວີຍ. ໄປນຳກັນ. ເຂົ້າບັດນີ້ ໄປນຳກັນອີກແລ້ວ. ອັນແລະ ເພິ່ນຊິເຊີຖືກວິທີຢູ່ບໍ່? ໄປເບິ່ງເພິ່ນເຊີເຂົ້າກັນ. ມັນເກົ່າ ບໍ່ດານ ໄປ. ນີ້ຄັບ ນີ້ຄັບ ປຶ້ມງາມເລີຍນີ້. ເຈົ້າເອົາໄວ້ທີ່ສາເຮືອນຫຼັງນະ ຄືສາໄວ້ຢູ່ ເຮືອນໃຜ? ເຮືອນປ້າ. ເຮືອນປ້າຢູ່ໂພະ ໄກບໍ່? ຍ່າງໄປບໍ່? ເຮີ້ຍ ນ້ຳເຕົ້າ ເຕີມນ້ຳ. ຫວດມາແລ້ວກ່ອນ ຈະເອົາເຂົ້າເຊີ. ຫື ລ້າງຫວດກ່ອນ. ຖ້າບໍ່ມີລ້າງຫວດມັນເຮັດບໍ່ໄດ້ໃດ໋. ຈັບແບບນີ້ກໍດີຄືກັນເນາະ. ໂດຍ ເຈົ້າເມື່ອຍບໍ່? ເມື່ອຍແລ້ວນີ້. ເຈົ້າຄືບໍ່ຕັດ? ຕັດຫຍັງ? ເຈົ້າຄືບໍ່ແປງເຮົາມານີ້? ຊິແປງໃຫ້ມານີ້ແຫຼະ. ເອົາບໍ່? ຍັງ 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 ອີກ ຍັງ ໃຫ້ມັນຫຼາຍໆ. ເຮັດດີໆ ເຮັດດີໆ. ລ້າງບໍ່ນັ້ນ? ເພື່ອນຫົວມັນປຽກ. ນັ້ນແຫຼະ ເອົານ້ຳເຂົ້າລ້າງ. ຖ້າເຂົ້າຖິ້ມຊິແລ້ວບໍ່ໄດ້ກິນ. ກິນຄືກັນ. ເບິ່ງສະບູບັກຫຳຕົກເວີ້ຍນີ້. ຊິເທເຂົ້າລົງບໍ່? ຈັບໃຫ້ນະ ນະ ຈັບສອງເບື້ອງເດ້. ເອີ ດຽວມັນຊິອັນນີ້ນະ ເບື້ອງດຽວກັນໄດ້. ສູບນ້ຳໃສ່ໜ້ອຍໜຶ່ງ. ນ້ຳມັນຫຼາຍເນາະ. ເອີ ໂຄເລ ໂຄເລ. ເຊີະແລ້ວເຂົ້ານະ ເຊີະແລ້ວ ເຊີະແລ້ວ. ເອີ ໄປໜຶ້ງນຳ ຈັກໜ້ອຍນ້ຳໝໍ້ໜຶ້ງບົກກ່ອນແລ້ວເບິ່ງເດີ ຢ້ານມັນນ້ອຍໂພດນ້ຳໝໍ້ໜຶ້ງ. ຫຼາຍ ບໍ່ທັນສຸກເລີຍ. ໃຫ້ໄກ່ພ້ອມ ເອົ້າ ບໍ່ຕ້ອງໃຫ້ໄກ່ ລ້າງ ລ້າງແລ້ວກໍໄປໃສ່ອັນນັ້ນ ໄປໄວ້ຮອດເຂົ້າໃຫ້ເນາະພໍ່ເນາະ. ເອີ ມັນບໍ່ໄໝ້ດອກ ບໍ່ໄປໃສເດີ ນັ່ງເຝົ້າມັນສຸກ ໄປ. ໄມ່ໃຊ່ງວງມັນນະ ມັນຫັກແລ້ວ ງວງມັນຫັກ. ແມ່ນ ມັນຫຼຸດໂບກເບິດລະ ພໍລະ ໄປ. ມັນໄມ່ໃຊ່ດຳມັນນັ້ນນີ້ ຫັກ ມັນຫັກເລີຍບໍ່? ມັນຫັກ ມັນຫັກແລ້ວ. ຖ້າວ່າໃສ່ໄມ້ນີ້ຕ້ອງໃສ່ໄປໄດ້. ຄັນໃສ່ໄມ້ນີ້ ໂດຍ ຕ້ອງໃສ່ຕົວນີ້ກ່ອນ ໃສ່ຕົວນັ້ນກ່ອນແມ່ນບໍ່? ໃສ່ຕົວນີ້ປຶບ ແລ້ວເຮົາກະເອົາເຊືອກສອດເຂົ້ານີ້ ແລ້ວກະກາຍໄມ້ຈັ່ງຊີ້ ແລ້ວກະ ໂອ້ ເອົາເຊືອກນີ້ມັດໃສ່ໄມ້. ໂດຍ ໂດຍ ປົກກະຕິນະ ເຂົາຊິເອົານັອດຍັດໃສ່ນີ້ ແລ້ວກະເຜົາ ເຜົາໃຫ້ມັນແບບຫ່ຽວ ແລ້ວກະບີບເຂົ້າເລີຍ ເປັນນັອດທີ່ຂ້ອຍສົ່ງຫັ້ນເດ້. ໂດຍ ແຕ່ຕົວນັ້ນມັນ ຄັນ ຄິດວ່າຊິອອກໄປຊື້ນຳກັນກໍໄດ້ ຂັ້ນຕອນນັ້ນມັນຊິຍາກໜ້ອຍໜຶ່ງ. ໂດຍ ແຕ່ວ່າເຮົານີ້ມີແຕ່ເອົາເຊືອກມັດເອົາທຳມະດາກໍໄດ້. ໂດຍ ກັບອັນນີ້ ອັນນີ້ເດ້ຕ້ອງເຮັດໃໝ່ອີກເນາະ ແລ້ວເຂົາໃສ່ຢ່າໃຫ້ມັນຍາວ. ຮະ? ແມ່ນບໍ່? ເອົາໄມ້ໃສ່ໃຫ້ມັນຍາວ. ເຮົາຊື້ຢູ່ນີ້ ຂໍ້ຕໍ່ສາມ ໂອ້ ທາງກໍຊື້ ຂໍ້ຕໍ່ກໍຊື້. ໂດຍ ຕໍ່ຈາກຕົວນັ້ນ ແລ້ວກໍມາຕໍ່ເສັ້ນນີ້ ພໍດີຖືມາເຜື່ອຢູ່. ເອົາຕົວນີ້ບໍ່ໄດ້ບໍ່? ຕົວນີ້ ຕົວນີ້ມັນໄດ້ເອົາອອກໃໝ່ບໍ່ ຫຼືວ່າເອົາຕົວເກົ່າເລີຍອ້າຍ? ຕົວໃດ? ຕົວນີ້ບໍ່ໄດ້ເອົາອອກເນາະ. ບໍ່ ບໍ່ ຕົວນີ້ນະ ຕົວນີ້ບໍ່? ແມ່ນ ຕົວນີ້ ໄດ້ແລ້ວບໍ່? ບໍ່ອອກ ກໍບໍ່ອອກກໍໄດ້ ພໍດີແຫຼະ. ຄັນສ່ຳນີ້ກໍໄດ້ ໄດ້ແລ້ວເນາະ. ສ່ຳນີ້ກໍໄດ້ຄືກັນ. ໂອເຄ ເພື່ອມັນຫ້ຽນ. ເພາະວ່າກັນນ້ຳ ສ່ວນຫຼາຍມັນສັ້ນເດ້. ໂດຍ ແຕ່ກີ້ບໍ່ມີ ມີແຄ່ນີ້ເນາະ. ໂດຍ ນ້ຳມັນກໍຂຶ້ນເລີຍ ພີ້ກໍທະລັກລົງເລີຍ. ອັນນີ້ໂອເຄແລ້ວເນາະ. ອັນນີ້ໂອເຄແລ້ວ ມັນມີ ເພາະວ່າໃສ່ໄມ້ນີ້ມັນຊິທົນຢູ່ເນາະ ມັນຊິໄດ້ຊ່ວງ ແລ້ວກໍມັນຊິບໍ່ເມື່ອຍຫັ້ນນະ. ຄັນໃສ່ໄມ້ ໄດ້ຊ່ວງກ່ອນເດ້ ເພາະວ່າເຮົາຈັບເນາະ. ແຂນພໍ່ນີ້ ພໍ່ນີ້ເຮັດແນວນີ້ ແບບໃດພໍ່? ລອງເບິ່ງ. ຫຼາຍຄົນ ຫຼາຍຄົນ ເນາະ ຫຼາຍຄົນ ຄົນຫຼາຍຄວາມຄິດເຫັນ. ຫາໄມ້ເລົາແຕ່ມັນລົມຕົວນີ້. ໂດຍ ນີ້ ແລ້ວມາພຸນນີ້ ນັອດຫັນ ແລ້ວກໍເອົາຕົວນີ້ມາຊົບໃສ່ນີ້. ໂດຍພໍ່ ຊົບແລ້ວກໍຫັນນັອດໃສ່ອີກ ສອງອັນ. ໂອເຄ ບໍ່ໄດ້ຊື້ໃໝ່ອີກຕົວນີ້. ເອີ ບໍ່ ແດກເຂົ້າໄປມັນຄຸ້ມໄປເລີຍ. ມັນກໍແໜ້ນເລີຍ ເລົາ ເລົາໄມ້. ໂດຍ ກໍແມ່ນຢູ່. ອ້າວ ນີ້ ນີ້ ນອນຈັບບາດນີ້ ພຸນນີ້ນັອດຈັບ ຈັບສອງນັອດ. ໂດຍ ແລ້ວບາດຕົວນີ້ກໍເລົາແດກລົງ ແດກລົງ ແລ້ວກໍນັອດຈັບອີກ. ກໍເອົາໄມ້ມາກ່ອນ ທີນີ້ຖ້າມັນຍາກມັນສັ້ນ ບໍ່ຢາກກ່ອນກໍໂຍກໂຕເລີຍ ແນວຄິດພໍ່. ແມ່ນ ວ່າຈະໄປອັນນີ້ພໍ່ປູກໄວ້ບໍ່ ຖືກ ຖືກຕ້ອງ. ໂອ້ຍ ນີ້ ໄດ້ຢູ່ເຮັດແບບນັ້ນ. ອັນນີ້ກໍສາຍພ້າກໍສາມາດເອົາໄດ້ແມ່ນບໍ່? ໄດ້. ໂອ້ ໂອ້ ໄດ້ ໄປຕັດເອົາຕໍມັນຫັ້ນ. ໂດຍ ມັນເປັນຕັນ ກໍເສົາໄຟເນາະ ກໍເສົາໄຟ ພໍ່ນີ້ປູກ. ເອີ ໂດຍພໍ່ ໂອເຄ ດີແລ້ວຊະ ເພາະວ່າມີຫຍັງ ເຂົາຕັດມາເຮັດອັນນີ້ກໍແມ່ນໄມ້ ໂອ້ຍ ຄັນຮູ້ກໍໄປເອົາມາເຮັດຮົ້ວແຫຼະ ຮອກມ່ວງນະ ບໍ່ຮູ້ ຢ້ານຄິດວ່າເປັນຂອງຄົນອື່ນນະ ກໍເລີຍບໍ່ກ້າໄປຕັດ ຂອງພໍ່ເນາະ ເອົາໄດ້ເນາະພໍ່ເນາະ. ໄດ້ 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 ໂອເຄ ໂດຍ ໂດຍ ໂອເຄ ຫຼາຍເດ້ນະ. ນີ້ ໂຕນີ້ນັ້ນ ໄປຫາເອົາໄມ້ໂຕມັນຕັນ. ໂດຍ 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 ເອົາໄມ້ໂຕມັນຕັນແລ້ວມາເລົາ ໃຫ້ເອົາໄມ້ຕາຍກໍດີ ມັນຈະບໍ່ຫ່ຽວ. ໂດຍ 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 ເອົາໄມ້ຕາຍຕໍ່ໂຕມັນຕາຍມາ ແລ້ວເຮົາກໍເລົາ ເລົາ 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 ເພາະມັນລົມນະ ຊຸບເຂົ້າເນາະ ຊຸບໂຕນີ້ ຊຸບລົງໂຕນີ້ ໂອເຄເລີຍ ໄດ້ເລີຍ ໂຕນີ້ໄດ້ເລີຍ. ອັນນີ້ກໍມັນບວມແລ້ວບໍ່ຢາກເອົາ. ໂດຍ ມັນເອົາໂຕ ມັນລວມແລ້ວເນາະ ເອົາເລົາໂຕນີ້ແດກເຂົ້າມາຄຸມໄປເກິກ ແລ້ວທີ່ເຈົ້າກໍພຸນ ປະ ໂອ້ຍ ເອົາຕະປູກໍໄດ້. ໂດຍ ຕະປູ ບໍ່ແຕກບໍ່? ຮະ? ຢ້ານແຕກເດ້ຕະປູ ຕະປູນ້ອຍ ນ້ອຍ ເອົານັອດເນາະ ນັອດຍາວໆ ຫັນ ຈັບ ຫັນເຂົ້າຈ້ຳ ຖ້າວ່າໂຕນີ້ມັນ ຖ້າມີສະຫວ່ານໃຫ້ຄັກແລ້ວເນາະ ຄັນມັນມີແຫວນ ເອົາແຫວນ ໂດຍ ໃສ່ ໂດຍ ເອີ ໃຜມາ? ຄົນນ້ອຍ ບຸນທະວີມາ. ພໍດີ ບໍ່ເປັນຫຍັງ ພໍດີເຮົາກໍຊື້ມາພໍດີເລີຍ ຊື້ເບິດຄົບຊຸດ ວ່າຊິມາເຮັດໃຫ້ນ້ອງຫັ້ນແຫຼະ ພໍ່ແມ່ພີ່ນ້ອງ. ໂອ້ ເຂົາບໍ່ຢາກຊື້ນະ ໂດຍ ຕົວເກົ່າແລ້ວ ເຮັດຄືພໍ່ເວົ້າ ເອົາຕົວເກົ່າ ໂດຍ ບໍ່ຢາກເອົາຕົວໃໝ່ແລ້ວ ເອົາຕົວເກົ່ານີ້ໂອເຄ ເຮັດຄືພໍ່ເວົ້ານີ້ໄດ້ງ່າຍ. ຍາດຕິພີ່ນ້ອງເພິ່ນມາຫາບໍ່? ມັນກໍລົງລຸ່ມແລ້ວ ບໍ່ໄດ້ຂຶ້ນມາດອກ ກູກໍຢູ່ໃນນີ້ ບໍ່ໄດ້. ເຮົາເຫັນມັນອອກໄປໃນນີ້ເຈົ້ານະ ເປົ່າແລ້ວໄຟນະ. ຮະ? ເປົ່າແລ້ວ. ເປົ່າແຮງເບິດ. ຮະ? ຍັງບໍ່ໄດ້ໄປກິນນ້ຳກໍແຮງເບິດ. ແຮງເບິດແລ້ວ. ມີຮອດແຮງບາດ. ເປົ່າຫຼາຍຂຶ້ນແລ້ວ. ຄັນບໍ່ເປົ່າບໍ່ໄດ້ກິນເນາະພໍ່ເນາະ. ເປົ່າ ເປົ່າໄຟ. ເອີຍ. ກິນຢາຕໍ່ເນື່ອງຢູ່ລະເດີ ມັນຈຶ່ງດີໄວນຳເດີ. ບຸນທະວີມາເລີຍ. ບຸນທະວີບໍ່ນະ? ໂດຍ ອາດຈະເຫັນ. ໄປຂຶ້ນລົດຂັບໄປເລີຍ ໄປຊື້ຂະໜົມ. ມາ. ລົດຄັນນີ້ກໍງາມຄືກັນ ພີ່ນ້ອງ ລົດບາບີ. ບໍ່ມີເງິນນີ້ແຫຼະ ຫາມເອີຍ. ອ່ະ ສ່ຳນີ້ກ່ອນ ດຽວໄປພົບພໍ້ກັບບຸນທະວີອີກເທື່ອໜຶ່ງ. ໄປກິນນ້ຳກ່ອນ.